ກະຖືວ່ານີ້ເປັນຂ່າວດ່ວນທີ່ສຸດ ເພາະວ່າຕອນນີ້ໂຄງການທາງດ່ວນນະຄອນຫຼວງວຽງຈັນ ໄຊສົມບູນ ຊຽງຂວາງ ຫົວພັນ ມີຄວາມຄືບໜ້າໄປຫຼາຍເຕີບແລ້ວເຈົ້າທ່ານຜູ້ຊົມ. ນັ້ນກໍໝາຍຄວາມວ່າຍັງບໍ່ທັນຕັດອອກຄວາມເປັນໄປໄດ້ທີ່ຈະກໍ່ສ້າງເສັ້ນທາງດ່ວນ ເພາະຕອນນີ້ຖືວ່ານອນຢູ່ໃນແຜນການ ແລ້ວເພິ່ນກໍຈະສ້າງຢ່າງແນ່ນອນ. ແຕ່ວ່າກ່ອນອື່ນໝົດ ເພິ່ນເອງກໍຕ້ອງໄດ້ມີການກຽມສະເໜີທາງພາກລັດຖະບານ ເພື່ອໃຫ້ຮອງຮັບໂຄງການທາງດ່ວນ ແລວທາງຕັດໃໝ່ ແຕ່ນະຄອນຫຼວງວຽງຈັນຫາໄຊສົມບູນ, ໄຊສົມບູນຫາຊຽງຂວາງ, ຊຽງຂວາງຫາແຂວງຫົວພັນ. ທ່ານຜູ້ຊົມ, ສຳລັບໂຄງການກໍ່ສ້າງເສັ້ນທາງດ່ວນ ເພິ່ນໄດ້ມີການປຶກສາຫາລືກຽມສະເໜີໃນວັນທີ 6 ພຶດສະພາ 2026 ໂດຍທາງພະແນກໂຍທາທິການ ແລະ ຂົນສົ່ງແຂວງໄຊສົມບູນ ໄດ້ມີການຈັດກອງປະຊຸມລາຍງານຜົນການປຶກສາ ແລະ ກຳນົດແລວທາງໂຄງການທາງດ່ວນ ຫຼືວ່າແລວທາງຕັດໃໝ່ ແຕ່ນະຄອນຫຼວງວຽງຈັນຫາແຂວງໄຊສົມບູນ, ແຂວງໄຊສົມບູນຫາແຂວງຊຽງຂວາງ, ແຂວງຊຽງຂວາງຫາແຂວງຫົວພັນ ອອກໄປທາງດ່ານນ້ຳສວຍ ຊາຍແດນລາວຫວຽດນາມ ໂດຍການເປັນປະທານຂອງທ່ານ ປອ ທອງປະເສີດ ໄຊຍະລາດ ຮອງປະທານຄະນະກຳມະການປົກຄອງແຂວງ ຜູ້ຊີ້ນຳວຽກງານຂົງເຂດເສດຖະກິດ, ມີທ່ານ ເພັດສະຫວັນ ພັນສະດາ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ ແລ້ວກໍພາກສ່ວນອື່ນໆທີ່ກ່ຽວຂ້ອງກໍໄດ້ເຂົ້າຮ່ວມ. ສຳລັບກອງປະຊຸມ ກຸ່ມບໍລິສັດພົງສະຫວັນຈຳກັດ ໄດ້ມີການລາຍງານກ່ຽວກັບການກຳນົດແລວທາງໂຄງການທາງດ່ວນ ແລວທາງຕັດໃໝ່ ແຕ່ນະຄອນຫຼວງວຽງຈັນຫາໄຊສົມບູນ, ໄຊສົມບູນຫາແຂວງຊຽງຂວາງ, ແຂວງຊຽງຂວາງຫາແຂວງຫົວພັນ, ດ່ານນ້ຳສວຍຊາຍແດນລາວຫວຽດນາມ, ເຊິ່ງຜ່ານການເຊັນ MOU ໃນວັນທີ 30 ພຶດສະພາ 2025 ຜ່ານມາ, ທາງຄະນະນຳຂອງກຸ່ມບໍລິສັດພົງສະຫວັນຈຳກັດ ກໍໄດ້ກຳນົດສາມແລວທາງເບື້ອງຕົ້ນ ນຳໄປສຶກສາຄວາມເປັນໄປໄດ້ ແລະ ຄັດເລືອກເອົາແລວທາງມີປະສິດທິຜົນສູງສຸດ ເພື່ອນຳສະເໜີຕໍ່ລັດຖະບານຮັບຮອງເອົາ. ແລວທາງທີໜຶ່ງ ແມ່ນແຕ່ເມືອງລ້ອງຊານຫາບ້ານຊຽງມີ, ບ້ານຊຽງມີຫາເມືອງອະນຸວົງ, ເມືອງອະນຸວົງຫາເມືອງລ່ອງແຈ້ງ, ເມືອງລ່ອງແຈ້ງຫາເມືອງສັງທອງ, ເມືອງສັງທອງຫາເມືອງຜາໄຊ ແລ້ວກໍອອກອ້ອມຕົວໄປທີ່ເມືອງໂພນສະຫວັນ ເຊື່ອມທາງເລກ 7 ເບື້ອງຕາເວັນຕົກ ເຊິ່ງມີຄວາມຍາວປະມານ 207.5 ກິໂລແມັດ. ສ່ວນອີກແລວທາງທີສອງ ແມ່ນແຕ່ເມືອງລ້ອງຊານຫາບ້ານຊຽງມີ, ບ້ານຊຽງມີຫາເມືອງອະນຸວົງ, ເມືອງອະນຸວົງຫານ້ຳອ້ອມ, ນ້ຳອ້ອມຫາເຂື່ອນໄຟຟ້ານ້ຳງຽບ, ນ້ຳງຽບໄປຫາທາງແກ້ວຫຼວງ, ແກ້ວຫຼວງໄປຫາບ້ານໄຮ, ບ້ານໄຮໄປຫາລາດຮວງ, ເຊິ່ງມີຄວາມຍາວປະມານ 196 ກິໂລແມັດ. ສ່ວນແລວທາງທີສາມ ແມ່ນແຕ່ເມືອງລ້ອງຊານ, ບ້ານຊຽງມີ, ຫາເມືອງອະນຸວົງ, ຫາບ້ານນ້ຳອອນ, ຫາບ້ານວຽງທອງ, ຫາເມືອງຄູນ, ຫາລາດຮວງ, ເຊິ່ງມີຄວາມຍາວປະມານ 186 ກິໂລແມັດ, ຖືວ່າເປັນແລວທາງສັ້ນກວ່າສອງເສັ້ນທາງເທິງ ແລະ ຖືວ່າເສັ້ນນີ້ເປັນເສັ້ນເລືອກຂອງການສຶກສາ. ເຈົ້າ, ໃນໂອກາດນີ້ ທ່ານ ປອ ທອງປະເສີດ ໄຊຍະລາດ ກໍໄດ້ມີຄຳເຫັນຊີ້ນຳຕໍ່ກອງປະຊຸມ, ເຊິ່ງທ່ານໄດ້ຮຽກຮ້ອງມາຍັງພະແນກການທີ່ກ່ຽວຂ້ອງຂອງແຂວງ ໃຫ້ລວບລວມບັນດາຂໍ້ມູນຕ່າງໆ ໂດຍສະເພາະແມ່ນຂົງເຂດໂຍທາທິການ ແລະ ຂົນສົ່ງ, ຂົງເຂດບໍ່ແຮ່, ອຸດສາຫະກຳປຸງແຕ່ງ, ກະສິກຳ ແລະ ຂົງເຂດອື່ນໆ ສົ່ງໃຫ້ບັນດາບໍລິສັດເພື່ອນຳໄປສຶກສາເພີ່ມຕື່ມໃນການກຳນົດແລວທາງໃໝ່ ໃຫ້ສາມາດຈັດຕັ້ງປະຕິບັດສຳເລັດໂດຍໄວ. ທັງນີ້ກໍເພື່ອຊ່ວຍໃຫ້ການສັນຈອນໄປມາລະຫວ່າງແຂວງໄຊສົມບູນກັບບັນດາແຂວງໃກ້ຄຽງມີຄວາມສະດວກ ແລະ ກໍວ່ອງໄວຂຶ້ນກວ່າເກົ່າ. ພ້ອມນີ້ ເສັ້ນທາງດ່ວນຜ່ານພື້ນທີ່ຂອງແຂວງສຳເລັດ ຈະເປັນປັດໄຈສຳຄັນໜຶ່ງໃນການດຶງດູດການລົງທຶນ, ສົ່ງເສີມການທ່ອງທ່ຽວ ແລະ ການຂົນສົ່ງສິນຄ້າພາຍໃນແຂວງໃຫ້ມີຄວາມຄຶກຄື້ນຂຶ້ນກວ່າເກົ່າ. ນີ້ຖືວ່າເປັນຂໍ້ມູນຈາກທາງຈົດໝາຍຂ່າວໄຊສົມບູນ. ຖືວ່າກ່ອນໜ້ານີ້ເພິ່ນກະໄດ້ມີການສຶກສາຄວາມເປັນໄປໄດ້ຄືກັນ, ໂດຍສະເພາະແມ່ນທາງດ່ວນນະຄອນວຽງຈັນ-ຫົວພັນ ໄລຍະທາງ 450 ກິໂລແມັດ, ເຊິ່ງວ່າຈຸດເຊື່ອມຕໍ່ແມ່ນເສັ້ນທາງຄົມມະນາຄົມທີ່ທັນສະໄໝ, ເປີດໂອກາດທາງດ້ານການຄ້າການທ່ອງທ່ຽວ. ຜ່ານມາໃນເດືອນພຶດສະພາ 2025 ກໍໄດ້ມີການເຊັນບົດບັນທຶກຄວາມເຂົ້າໃຈ MOU ເພື່ອສຶກສາ ແລະ ກໍອອກແບບທາງດ່ວນສາຍໃໝ່ ທີ່ຈະເຊື່ອມຕໍ່ນະຄອນຫຼວງວຽງຈັນ, ໄຊສົມບູນ, ແຂວງຊຽງຂວາງ, ຫົວພັນ ໂດຍກົງ. ພື່ອໄປຫາດ່ານສາກົນນ້ຳສວຍ ເມືອງວຽງໄຊ. ເຈົ້າ, ສຳລັບການສຶກສາຄວາມເປັນໄປໄດ້ໃນເດືອນພຶດສະພາ 2025 ຜ່ານມາ, ທາງກຸ່ມບໍລິສັດພົງສະຫວັນ ແມ່ນຮ່ວມກັບລັດຖະບານລາວ ແມ່ນໄດ້ມີການເຊັນບົດບັນທຶກຄວາມເຂົ້າໃຈ MOU ເພື່ອດຳເນີນການສຶກສາ, ສຳຫຼວດ ແລະ ອອກແບບເສັ້ນທາງດ່ວນທີ່ມີຄວາມຍາວປະມານ 485 ກິໂລແມັດ. ຖືວ່າໂຄງການດັ່ງກ່າວເປັນການຮ່ວມມືຂອງກຸ່ມບໍລິສັດພົງສະຫວັນຈຳກັດ ຈັບມືຍັກໃຫຍ່ຈາກ ສປ ຈີນ. ແລວທາງແມ່ນເສັ້ນທາງຈະເລີ່ມຈາກນະຄອນຫຼວງວຽງຈັນ ຜ່ານທາງແຂວງໄຊສົມບູນ, ແຂວງຊຽງຂວາງ ແລະ ໄປສິ້ນສຸດຢູ່ທີ່ດ່ານນ້ຳສວຍ ເມືອງວຽງໄຊ ແຂວງຫົວພັນ ອອກຊາຍແດນລາວ-ຫວຽດນາມ. ສຶກສາຄວາມເປັນໄປໄດ້ໃນສອງເສັ້ນທາງຫຼັກໃນເມື່ອກ່ອນ ກໍຄືເສັ້ນທາງທີໜຶ່ງ ນະຄອນຫຼວງວຽງຈັນ ຫາປາກຊັນ, ບໍລິຄຳໄຊ ຫາວຽງທອງ, ຫາດ່ານແທ່ງທຸຍ, ຫາໂນ້ຍ. ເສັ້ນທາງນີ້ຖືວ່າມີໄລຍະທາງປະມານ 725 ກິໂລແມັດ, ຢູ່ທີ່ເບື້ອງລາວແມ່ນ 355 ກິໂລແມັດ. ສ່ວນອີກເສັ້ນທາງໜຶ່ງນັ້ນກໍຄືເສັ້ນທາງທີສອງ ນະຄອນຫຼວງວຽງຈັນ ຫານາແພງ, ນາແພງຫາໄຊສົມບູນ, ໄຊສົມບູນຫາແຂວງຊຽງຂວາງ, ຊຽງຂວາງຫາທ່າລາວ ແຂວງຫົວພັນ ແລ້ວອອກຫາໂນ້ຍ ສສ ຫວຽດນາມ. ເຈົ້າ, ສຳລັບເສັ້ນທາງນີ້ມີຄວາມຍາວທັງໝົດແມ່ນ 730 ກິໂລແມັດ. ສ່ວນວ່າຢູ່ເບື້ອງລາວນີ້ແມ່ນມີຄວາມຍາວ 485 ກິໂລແມັດ. ໃນເມື່ອກ່ອນເພິ່ນກໍໄດ້ມີການສຶກສາເປັນແບບນີ້. ສ່ວນວ່າມາມື້ນີ້ຖືວ່າມີສາມເສັ້ນທາງຫຼັກ ແລ້ວເພິ່ນກໍມີຈຸດປະສົງທີ່ວ່າເສັ້ນທາງໃດທີ່ວ່າມັນເໝາະສົມທີ່ສຸດ, ມັນໃກ້ທີ່ສຸດ, ປະຢັດທີ່ສຸດ, ນັ້ນແຫຼະກໍຄືຈຸດປະສົງເປົ້າໝາຍ ຖືວ່າເພິ່ນຈະເລືອກ. ອັນນີ້ກໍຕ້ອງແມ່ນແບບວ່າເພິ່ນຕ້ອງໄດ້ມີການລໍຖ້າທີ່ຈະສະເໜີກັບພາກລັດຖະບານ ໃຫ້ມີການກວດຄືນສຶກສາອີກເທື່ອໜຶ່ງ. ເວົ້າງ່າຍໆກໍຄືເສັ້ນທາງທີ່ບໍ່ໄປເຈີຜົນກະທົບຫຼາຍ ໂດຍສະເພາະແມ່ນບ້ານເຮືອນຂອງພໍ່ແມ່ພີ່ນ້ອງປະຊາຊົນ ຫຼືວ່າບ່ອນທີ່ສຳຄັນຕ່າງໆຫັ້ນແຫຼະເຈົ້າ ທ່ານຜູ້ຊົມ. ສະນັ້ນເພິ່ນກໍຕ້ອງໄດ້ມີການກວດຢ່າງເຂັ້ມງວດວ່າຊັ້ນຊະເນາະ. ເພາະວ່າຖ້າຫາກຕັດສິນໃຈໄປແລ້ວ ສ້າງໄປນີ້ ແນວໃດມັນຈະເຮັດໃຫ້ມີຜົນທາງລົບໜ້ອຍ ເພິ່ນກໍຈະເລືອກທາງນັ້ນ. ການພັດທະນາ ສ້າງສາພັດທະນາເຈົ້າ ທ່ານຜູ້ຊົມ ມັນຕ້ອງເວົ້າເລື່ອງແບບວ່າ ມັນຍ່ອມເຈີຜົນກະທົບຢ່າງແນ່ນອນ, ຕ່າງແຕ່ວ່າຮູບແບບຜົນກະທົບຫັ້ນນະ ມັນຈະໜ້ອຍຫຼືຫຼາຍກໍພຽງເທົ່ານັ້ນເອງ. ສະນັ້ນ ທາງທີ່ເພິ່ນຈະເລືອກກໍຄືຖືກຜົນກະທົບໜ້ອຍ ແມ່ນເພິ່ນຈະເລືອກແບບນັ້ນເຈົ້າ. ນີ້ຖືວ່າເປັນອີກເສັ້ນທາງໜຶ່ງຂອງເສັ້ນທາງດ່ວນທີ່ໄດ້ມີການສະເໜີມາພຸ້ນຕັ້ງແຕ່ປີ 2025 ຫຼືກ່ອນໜ້ານີ້ຫຼາຍເທື່ອແລ້ວເນາະ, ແຕ່ວ່າມາທ່ຽວນີ້ກໍແຜນຖືວ່າມີຄວາມຄືບໜ້າເພີ່ມຕື່ມ. ນັ້ນກໍໝາຍຄວາມວ່າຍັງຄົງເປັນໄປໄດ້ທີ່ຈະກໍ່ສ້າງ ທີ່ຈະເກີດຂຶ້ນຢ່າງແນ່ນອນ. ເລື່ອງເກີດມັນເກີດ, ຕ່າງແຕ່ວ່າມື້ໃດຊິກໍ່ສ້າງ ເພິ່ນຊິຕັດສິນໃຈກໍພຽງເທົ່ານັ້ນນະເຈົ້າ ທ່ານຜູ້ຊົມ. ແນ່ນອນ ຖ້າຫາກວ່າໂຄງການນີ້ຖືກສ້າງສຳເລັດແລ້ວນີ້ ການຄ້າການຂົນສົ່ງລະຫວ່າງທາງນະຄອນຫຼວງວຽງຈັນໄປຫາທາງໄຊສົມບູນ, ຊຽງຂວາງ, ຫົວພັນ ກໍຈະມີຄວາມຄຶກຄື້ນ. ສ່ຳບໍ່ພໍນີ້ກໍແມ່ນວ່າເຮົາຈະໄປຈໍ່ໃສ່ດ່ານນ້ຳສວຍ ເຊິ່ງວ່າເປັນຊາຍແດນລາວ-ຫວຽດນາມ ອອກຫາໂນ້ຍ. ຄັນຊິເວົ້າແລ້ວ ຂົນສົ່ງສິນຄ້າກໍຢາກມາວຽງຈັນ ຈາກຫວຽດນາມກໍຜ່ານມາທາງນີ້ ກໍຖືວ່າສະດວກສະບາຍແລ້ວເຈົ້າ. ເອົາ ຂໍໃຫ້ໂຄງການນີ້ເກີດເຈົ້າ ທ່ານຜູ້ຊົມ. ຂອບໃຈ, ຖ້າເປັນປະໂຫຍດ ຢ່າລືມກົດ Subscribe. ສະບາຍດີເຈົ້າ.